ຈິດເອງ ບອກຕົງໆເລີຍພີ່ນ້ອງ ບໍ່ເຄີຍໃຊ້ ເພາະວ່າໜຶ່ງມາ ໝໍ້ຫຸງເຂົ້າແມ່ນບໍ່ພໍ່? ໝໍ້ຫຸງເຂົ້າກໍບໍ່ເຄີຍໃຊ້ ໝໍ້ຕົ້ມນ້ຳຮ້ອນກໍບໍ່ເຄີຍໃຊ້ພີ່ນ້ອງເອີຍ. ຄືຊິແນວນີ້ແຫຼະ ສາພໍ່ກໍກວ່າ ເບິ່ງເລີຍ ສັງເກດ ນັ່ງຊອມເບິ່ງ ຄືບໍ່ມີສຽງແທ້ຫວາ? ມັນກໍມີແລ້ວ ແມ່ນບໍ່? ແບບນີ້ແຫຼະວະ ແບບນີ້ແມ່ນບໍ່? ໂດຍ ພໍ່ແມ່ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງໄທ ພໍ່ແມ່ພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຈິດອຸທຸມພອນເດີພີ່ນ້ອງເດີເນາະ. ສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ໂດຍ ພໍ່ ສະບາຍດີ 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 ສະບາຍດີ. ເປັນຈັ່ງໃດ ໜາວບໍ່? ຮະ? ໜາວບໍ່? ໜາວ. ໂດຍ ເປັນຈັ່ງໃດພໍ່ ເຮັດຫຍັງມື້ກີ້ນີ້? ຮະ? ເຮັດຫຍັງກີ້ນີ້? ເອົາລົດສະເລັງອອກໄວ້ຫັ້ນ. ມັນບໍ່ແດດບໍ່? ເອີ ເອົາສັງກະສີມຸງເລີຍ. ເອົາສັງກະສີມຸງບໍ່? ເພາະວ່າຄືນະ ຕອນນີ້ເນາະພໍ່ພີ່ນ້ອງ ເປັນຈັ່ງໃດ ເອົາມາຈັກຫຼັງລົດເກາະມື້ວານນີ້? ສາມຫຼັງລົດ. ແມ່ນຫຍັງສາມຫຼັງລົດ? ເອີ ແມ່ນຫຍັງ ດິນບໍ່? ດິນນີ້ແຫຼະ. ດິນບໍ່? ໂດຍເນາະພໍ່ພີ່ນ້ອງ ກໍຄືມື້ວານນີ້ເນາະ ກໍຄືທາງບ່າວຈິດເອງກໍໄດ້ບອກເນາະ ໃຫ້ກັບບັນດາລົດດິນເພິ່ນເນາະ ມາສົ່ງວ່າໃດກໍໄດ້ເນາະພໍ່ພີ່ນ້ອງ ເພາະວ່າມີທາງອ້າຍຮັກເນາະ ເພິ່ນຝາກເງິນມາແຕ່ເຫິງແລ້ວແຫຼະພີ່ນ້ອງເອີຍ. ເພິ່ນບອກວ່າໃຫ້ເອົາດິນເຂົ້າບ່ອນເຮືອນຄົວເນາະພໍ່ພີ່ນ້ອງ ແຕ່ກໍຍັງບໍ່ທັນໄດ້ມາຈັກເທື່ອ ດິນກໍໄດ້ ຫາກໍມາມື້ນີ້ພີ່ນ້ອງເອີຍ. ມາ ດຽວທາງບ່າວຈິດເນາະພໍ່ພີ່ນ້ອງ ຊິຖ່າຍບັນຍາກາດເນາະ ໃຫ້ກັບພໍ່ແມ່ພີ່ນ້ອງເບິ່ງວ່າ ດິນຊິກອງໃຫຍ່ສ່ຳໃດ ແລະກະຊິພາພໍ່ແມ່ພີ່ນ້ອງອັບເດດເບິ່ງເຮືອນອີກເທື່ອພີ່ນ້ອງເອີຍ ເພາະວ່າທາງບ່າວຈິດເອງເນາະ ບໍ່ໄດ້ອັບເດດໃຫ້ກັບພໍ່ແມ່ພີ່ນ້ອງແຕ່ດົນແລ້ວພີ່ນ້ອງເອີຍ. ໄປຊະເນາະພໍ່ພີ່ນ້ອງ ພໍ່ພີ່ນ້ອງ ທາງແມ່ກັບອັນນ່າ ນ້າສາວເນາະ. ແມ່ ສະບາຍດີເດີ. ບໍ່ຕ້ອງລົງມືກໍໄດ້ ບໍ່ຕ້ອງລົງມືກໍໄດ້ ດຽວໄມ້ຊິຖ້ວມຫົວ. ໂອ້ ກ້ອຍ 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 ໂອ້ຍ ເອົາ ໜັກບໍ່ນີ້ ຮະ? ໂອ້ຍ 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 ຄືເປັນແນວນີ້ນີ້ ໄມ້ຕຳຫົວໄດ໋ນີ້. ເບິ່ງເດີ ເບິ່ງເດີ. ໂອ້ຍ ເນາະພໍ່ພີ່ນ້ອງ ເນາະ ເນາະ ເນາະ. ເຮັດຫຍັງອັນນີ້ນະ? ເຮັດຮູບບໍ່? ເອົາ ສະບາຍດີອີກເທື່ອ ສະບາຍດີອີກເທື່ອ ສະບາຍດີ ສະບາຍດີ ນົບມື ສະບາຍດີແດ່ ນ້າສາວ ນົບມື ນົບມື ສະບາຍດີ. ໂດຍ ນ້າສາວເພິ່ນກໍບໍ່ເຄີຍພີ່ນ້ອງ ບໍ່ເຄີຍເນາະ ບໍ່ເຄີຍ ກໍເປັນນ້ອງສາວເນາະ ນ້ອງສາວຂອງເຖົ້າແມ່. ກໍຄືເຊັດກີ່ບໍ່ແມ່ນີ້ນະ? ກີ່ຕຳຫົກ ບໍ່ ເຊັດກີ່ ເຊັດສອງຄົນກັບເອື້ອຍນ້ອງ ກັບນ້າສາວ ກັບນ້າສາວຕິ. ໄປເອົາມາແຕ່ໄກດີບໍ່ນີ້? ພຸ້ນແຫຼະ ເຮືອນພໍ່ບໍ່ໄຊ ພໍ່ບໍ່ໄຊບໍ່? ໂອ້ ນ້ອງພໍ່ພີ່ນ້ອງ ເຮັດຕຳຫູບບໍ່ນີ້ນະ? ຕຳຫູບ ອັນນີ້ແມ່ນບໍ່? ອັນໃດ? ໂອ້ ນີ້ເດ້ ນີ້ພີ່ນ້ອງເອີຍ ຝ່າຍເພິ່ນຊື້ເພິ່ນວ່າເນາະ. ໄປຊະເນາະພໍ່ພີ່ນ້ອງ ແມ່ນໆ. ໄປ ດຽວອັນນ່າ ບ່າວຈິດເນາະພໍ່ພີ່ນ້ອງ ຊິຖ່າຍກອງດິນເນາະ ໃຫ້ກັບພໍ່ແມ່ພີ່ນ້ອງເບິ່ງ. ພ້ອມກັນນີ້ກໍພາວນຳອັນນ່າ ເຖົ້າແມ່ແດ່ ເຫັນເພິ່ນແບກມາ ໂອ້ຍເນາະ. ນີ້ເດ້ພີ່ນ້ອງ ອັນນີ້ກໍຈະເປັນສາມກອງເນາະ ສາມຫຼັງລົດພີ່ນ້ອງ. ຍັງບໍ່ທັນພໍບໍ່? ໄປເອົາອີກກ່ອນ. ໂອ້ ຍັງບໍ່ທັນພໍຕິ ຍັງບໍ່ເບິດສ່ຳນີ້ແມ່ນບໍ່? ຍັງບໍ່ພໍ ຍັງຄືຍັງ. ໂອ້ ໂອເຄ ໂອເຄ ເອົາ ສອງເອື້ອຍນ້ອງເພິ່ນພີ່ນ້ອງເອີຍ ເຮັດໄປເນາະ. ນີ້ເດ້ພີ່ນ້ອງ ແຕ່ກີ້ເນາະ ແຕ່ກີ້ນະ ທາງອ້າຍຮັກເພິ່ນເນາະ ເພິ່ນຝາກມາໃຫ້ທາງບ່າວຈິດເອງນີ້ແຫຼະເນາະ ພໍ່ພີ່ນ້ອງ ຊື້ດິນເນາະ. ບ່າວຈິດເວົ້ານຳອ້າຍຮັກນະ ດິນຫຼັງລົດໜຶ່ງນະ 150,000 ພີ່ນ້ອງເອີຍ 150,000 ເນາະ. ແຕ່ວ່າບ່າວຈິດກໍໄດ້ເວົ້ານຳອ້າຍເພິ່ນວ່າ ເອົາສີ່ຫຼັງລົດກໍພໍແລ້ວລາວວ່າ. ບັດນີ້ນະ ເພິ່ນວ່າດິນມັນຂຶ້ນ ເພິ່ນວ່າເນາະ ພໍ່ພີ່ນ້ອງ. ເພິ່ນບອກວ່າ ຫຼັງລະ 200,000 ບັດນີ້ກໍໄດ້ ຫຼັງລະ 200,000 ເນາະ ພໍ່ພີ່ນ້ອງ. ກໍເລີຍເອົາສາມຫຼັງເນາະ ແຕ່ກໍຫຼັງໃຫຍ່ພໍສົມຄວນຢູ່ເດ້ພີ່ນ້ອງ. ນີ້ເດ້ ນີ້ເດ້ເນາະ. ດຽວທາງບ່າວຈິດເອງເນາະ ຊິຖ່າຍເນາະ ໃຫ້ກັບພໍ່ແມ່ພີ່ນ້ອງເບິ່ງກ່ອນ ລອບໆກ່ອນພີ່ນ້ອງເອີຍ ວ່າຖ້າພໍ່ເພິ່ນເນາະ ເພິ່ນກໍເຮັດກອກໆແກກໆ ເຮັດຄ່ອຍໆໄປຄ່ອຍໆມາພີ່ນ້ອງ ວ່າຊິໄດ້ສ່ຳໃດແລ້ວເນາະ. ແຕ່ວ່າທາງສະເພາະເພິ່ນນີ້ກໍເຮັດແລ້ວເນາະ ແຕ່ວ່າຍັງບໍ່ທັນເບິດ. ຟັງໄປພີ່ນ້ອງ ຮູ້ສຶກວ່າຄັນຊິເປັນສະເພາະເຮືອນຄົວນີ້ ຄືຊິພໍແລ້ວແຫຼະ ໃກ້ຊິພໍແລ້ວແຫຼະເນາະ. ມີແຕ່ວ່າຖົມໄປຕາມເດີ່ນແບບນີ້ແຫຼະພີ່ນ້ອງ ດີແລ້ວແຫຼະເນາະ. ໃຫ້ມັນສູງກວ່າຫົນທາງພີ່ນ້ອງ ໃຫ້ມັນສູງກວ່າຫົນທາງເນາະ. ລົມໄດ້ເນາະ ນີ້ເນາະ. ມາທາງນີ້ຍັງບໍ່ທັນຖົມພີ່ນ້ອງ. ດຽວຊິຖ່າຍບັນຍາກາດ ດຽວຊິພາພໍ່ແມ່ພີ່ນ້ອງເຂົ້າໄປທາງໃນເນາະ. ໂອ້ຍ ລົມແທ້ນີ້ ລົມ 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 ລົມ. ໂດຍ ປາໂຕ ເບິ່ງໆ ເຂົ້າໄປທາງໃນກ່ອນພີ່ນ້ອງນີ້ເດີເນາະ. ເຮືອນຊານຂອງຈິດກໍຍັງຄືເກົ່າພີ່ນ້ອງເອີຍ ຍັງບໍ່ທັນໄດ້ອັນນ່າ ເຮັດຕໍ່ ຍັງບໍ່ທັນມີງົບ. ໂດຍ ໂດຍ ປາໂຕ ເປັນໄງພໍ່ ຊິເຮັດຫຍັງ? ຊິຕົ້ມນ້ຳຮ້ອນບໍ່? ຊິຕົ້ມນ້ຳຮ້ອນ. ຊິເຮັດຫຍັງ? ຊິຈຸໄຟ? ບໍ່ຊິຈຸໄຟ. ເອົາມາເຮັດຫຍັງຊະອັນນັ້ນນະ? ເຈົ້າແຫຼະ ຍັງບໍ່ເຮັດ. ຜູ້ໃຫຍ່ເພິ່ນເອົາມາໃຫ້ເດ້. ນັ້ນແຫຼະເຈົ້າ. ເອົາ ລອງເບິ່ງ ລອງເບິ່ງ. ຮະ? ຊິຕົ້ມເລີຍບໍ່? ຕົ້ມເລີຍ. ເອົ້າ ກໍເອົາມາຕົ້ມເລີຍເນາະ. ດຽວທາງບໍ່ຈິດເອງ ດຽວທາງລູກເອງຊິພາພໍ່ແມ່ພີ່ນ້ອງ ບໍ່ທັນໄດ້ເຄີຍເຮັດເນາະ. ບໍ່ ເອົາລົງມາໃຫ້ພໍ່ແມ່ພີ່ນ້ອງເບິ່ງດູຫາພໍ່. ດຽວເນາະ ອັນນີ້ບໍ່ແມ່ນໃຊ້ຖ້າພໍ່ເດ້ພີ່ນ້ອງເອີຍເນາະ ແຕ່ພໍ່ລາວມັກຕົ້ມນ້ຳພີ່ນ້ອງເອີຍ. ເອົ້າ ດຽວທາງບໍ່ຈິດເອງເນາະ ພໍ່ພີ່ນ້ອງຊິຖ່າຍອັນນີ້ກ່ອນ ແຕ່ພໍ່ເພິ່ນຂຶ້ນເທິງເຮືອນເດ້ເນາະ ຂຶ້ນໄປໄວ້ເດ້ບັດນີ້ເພິ່ນວ່າ. ໂດຍ ນີ້ເດ້ພີ່ນ້ອງເນາະ ອັນນີ້ຈະເປັນເຮືອນເນາະ ຍັງບໍ່ທັນໄດ້ສຳເລັດເທື່ອ ບໍ່ຈິດເອງກໍຍັງບໍ່ທັນໄດ້ມານອນຫ້ອງ ພີ່ນ້ອງເອີຍ ຍັງນອນເທິງຢູ່ເນາະ ເນື່ອງຈາກວ່າຍັງບໍ່ທັນມີງົບໃນການເຮັດພີ່ນ້ອງເອີຍ. ນີ້ເດ້ເນາະ ນີ້ເດ້ ນີ້ເດ້ ນີ້ເດ້ພີ່ນ້ອງ ຫ້ອງພີ່ນ້ອງ ນີ້ຈະເປັນຫ້ອງຂອງບໍ່ຈິດເດີພີ່ນ້ອງເດີເນາະ. ຈັກຍາມໃດແຫຼະຊິໄດ້ລົງມານອນທາງຕາລ່າງເນາະ. ຍັງບໍ່ທັນອັນນ່າຕາລ່າງເທື່ອ ເພາະວ່າຍັງບໍ່ທັນມີງົບ ຍັງບໍ່ທັນແລ້ວ ກັບອີກຢ່າງກະ ຄັນວ່າຊິນອນເທິງກະຍັງ ເຮົານອນເດິກເດ້ພີ່ນ້ອງ ບໍ່ຈິດນອນເດິກເດ້ແຕ່ລະເທື່ອເດ້ພີ່ນ້ອງເອີຍ. ກະເກງໃຈຖ້າພໍ່ ຢາກໃຫ້ຖ້າພໍ່ກັບຖ້າແມ່ເພິ່ນນອນຫັ້ນນະນ້ອງ. ໂອ້ ບໍລິເວນເນາະ ຖືວ່າ ໂອ້ ເອົາ ພີ່ນ້ອງ ຈັ່ງໃດກໍເປັນກຳລັງໃຈໃຫ້ບໍ່ຈິດແດ່ເດີເນາະ. ນີ້ເດ້ພີ່ນ້ອງ ບໍລິເວນເນາະ ນີ້ເດ້ ນີ້ເດ້ ກະນີ້ແຫຼະ ອັນນີ້ຈະເປັນ ນີ້ທາງສະເພາະເພິ່ນເອົາມາຖົມແລ້ວພີ່ນ້ອງ ຖົມສ່ຳນີ້ເນາະ ຍັງຊິເອົານ້ຳມາຫົດໃສ່ຢູ່ໄດ໋ພີ່ນ້ອງ ເພື່ອໃຫ້ດິນມັນຍຸບລົງ ແລ້ວກະເພື່ອໃຫ້ມັນແໜ້ນ. ອັນນີ້ຍັງອ່ອນໆຢູ່ເນາະ ນີ້ເດ້ ນີ້ເດ້ ນີ້ ອັນນີ້ຍັງສ່ຳນີ້ພີ່ນ້ອງ ຍັງສ່ຳນີ້. ອີກມື້ນີ້ລາວກໍເຕັມແລ້ວນະ ແຕ່ວ່າເຫຼືອແນ່ນອນພີ່ນ້ອງເອີຍ ດິນທີ່ວ່າກອງໄວ້ຢູ່ທາງຕໍ່ໜ້ານະ. ແຕ່ກໍບໍ່ເປັນຫຍັງພີ່ນ້ອງ ເພາະວ່າຍິ່ງສູງຍິ່ງດີເນາະ. ຍັງຊິຖົມຢູ່ ທາງໃນນີ້ກໍຍັງຊິຖົມຢູ່ພີ່ນ້ອງເອີຍ ທາງໃນນີ້ ທາງໃນຍັງຊິຖົມຢູ່ເດີເນາະ. ນີ້ເດ້ ກໍຄືໝໍ້ຫຸງເຂົ້າເນາະ ໝໍ້ຫຸງເຂົ້າທີ່ວ່າທາງແມ່ນ້ອຍເພິ່ນຝາກມາໃຫ້ບໍ່ຈິດຊື້ ແມ່ນ້ອຍພໍ່ງວນເນາະ ເພິ່ນຝາກມາໃຫ້ບໍ່ຈິດຊື້ຊຸດກ່ອນນັ້ນ ກະໃຊ້ງານເທື່ອໜຶ່ງແລ້ວ ບໍ່ເຄີຍໃຊ້ໂຕນັ້ນກໍໄດ້ເນາະ ພໍ່ພີ່ນ້ອງ. ບັດນີ້ກະເປັນຂອງຂວັນເນາະ ຂອງຂວັນຈາກຜູ້ໃຫຍ່ທາງບ່າວແສນເພິ່ນຝາກມາໃຫ້ແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ຍັງຈື່ຍັງຈຳເພິ່ນໄດ້ຢູ່ເດີເນາະ. ບັດນີ້ຖ້າພໍ່ເພິ່ນວ່າຊິຈຸໄຟເນາະພໍ່ເນາະ ຈຸໄຟຈັກເທື່ອແລ້ວນີ້? ຕົ້ມນ້ຳຮ້ອນນີ້ຫຼາຍເທື່ອແລ້ວແມ່ນບໍ່? ຫຼາຍເທື່ອແລ້ວ ຫາກບໍ່ໄດ້ເຄີຍ ເບິ່ງ ເບິ່ງ ເຮັດເບິ່ງ ເຮັດເບິ່ງ ເບິ່ງດູຫາເປັນຈັ່ງໃດ ເຊັດກ່ອນບໍ່? ດຽວມາປັດກ່ອນ ນີ້ ແພ ເບິ່ງ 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 ເບິ່ງດູ ເບິ່ງດູ ດຽວລູກເຮັດເອງ. ເອົາພອຍໄດ້ບໍ່ນະ? ນີ້ ນີ້ກໍໄດ້ນີ້ ເບິ່ງດູ ມັນເປັນຫຍັງນະ? ເປື້ອນ ເປື້ອນແດ່. ໂອ້ ໄດ້ຢູ່ ໄດ້ຢູ່ ເພາະວ່າເຮົາບໍ່ໄດ້ເຊັດມັນເດ້ພີ່ນ້ອງ ເອົາໄວ້ຢູ່ໃນເດ້ເນາະ. ບັດນີ້ກໍຊິມາລອງເບິ່ງເນາະ ພໍ່ພີ່ນ້ອງ ວ່າຊິເປັນຈັ່ງໃດ. ແຕ່ພໍ່ລາວວ່າບໍ່ເຄີຍຈັກເທື່ອ ເພາະວ່າ ໃສ່ນ້ຳກ່ອນເວີຍ. ເອົາ ໃສ່ແລ້ວເນາະ ນີ້ ນີ້ເຊັດອອກເບິດເລີຍວ່ານີ້ ມັນເປັນແບບວ່າ ຊິວ່າຈັ່ງໃດກໍພີ່ນ້ອງເອີຍ ເຮົາປະໄວ້ດົນແດ່ ຕັ້ງແຕ່ຜູ້ໃຫຍ່ເພິ່ນເອົາມາເນາະ. ຕັ້ງແຕ່ຜູ້ໃຫຍ່ເພິ່ນເອົາມາພີ່ນ້ອງເອີຍ. ທາງໃນມັນເປັນໃດ? ໃສ່ນ້ຳ ໃສ່ນ້ຳໄດ້ບໍ່? ຍີ່ຫໍ້ຊາບພີ່ນ້ອງ ຍີ່ຫໍ້ຊາບ. ໂອ້ ທາງໃນມັນເດີ ນີ້ເດີ ນີ້ເດີພີ່ນ້ອງ. ມັນມີສາຍບໍ່ພໍ່? ສາຍພໍ່ໄປລົງມາບໍ່? ສາຍສາກ ສາຍ ນີ້ບໍ່? ແມ່ນຫັ້ນແຫຼະເນາະ. ລອງກ່ອນ ລອງກ່ອນ ມີບໍ່? ນີ້ເດ້ພີ່ນ້ອງ ນີ້ເດ້ເນາະ. ມັນບໍ່ຄືໝໍ້ຫຸງເຂົ້າຕົວນັ້ນເດ້ເນາະ ພໍ່ພີ່ນ້ອງ ໝໍ້ຫຸງເຂົ້າມັນຢູ່ໃນຕົວມັນເລີຍແຫຼະເນາະ. ແຕ່ພໍ່ລາວວ່າເຮັດບໍ່ເປັນລາວວ່າ ບໍ່ຈິດເອງກໍຍັງບໍ່ເຄີຍຈັກເທື່ອເດ້ພີ່ນ້ອງ. ດຽວຊິໄປລ້າງເນາະ ໄປລ້າງແລ້ວກໍຈຶ່ງມາໃສ່ລົງເນາະເດີ. ກໍຄືຊິປະມານນີ້ແຫຼະ. ນ້ຳບໍ່ໃສ່ເຕັມກໍໄດ້ ຖ້າໃສ່ໄດ້ບໍ່? ໄດ້ເຕັມຢູ່ນຳກັນ ໄດ້ບໍ່? ມີກັນບໍ່ນັ້ນ? ມັນຂຶ້ນ ຄືມີກັນເນາະ ມັນຖ້ວມແລ້ວໂຫຍ ມັນຖ້ວມແລ້ວນີ້. ບໍ່ເຄີຍເດ້ພີ່ນ້ອງ ກາບຂໍໂທດ ຂໍໂທດ ຖ້ວມແລ້ວເຮີ້ຍ. ເອົາອອກກ່ອນ. ໂອ້ຍ ບໍ່ ຫາກທາງບໍ່ຈິດບໍ່ໄດ້ໃສ່ເຕັມເດ້ພີ່ນ້ອງ ບໍ່ໄດ້ໃສ່ເຕັມເນາະ ບໍ່ໃສ່ເຕັມບໍ່ ໄດ້ຢູ່ ຊ່ຳນີ້ກໍໂອເຄແລ້ວເນາະ. ກາຍເລກບໍ່? ກາຍເລກຢູ່ ບໍ່ເປັນຫຍັງແລ້ວເນາະພໍ່ພີ່ນ້ອງ. ມັນຖ້ວມເລກນີ້ກໍບໍ່ເປັນຫຍັງເນາະ. ອ້າວ ນີ້ເດ້ ແຕ່ວ່າບໍ່ຈິດ ມັນ ບໍ່ຈິດຈະໃສ່ນ້ຳພຽງນີ້ແຫຼະພີ່ນ້ອງ. ກາຍ 20 ແລ້ວ. ກາຍ 20 ແລ້ວເດ້. ເອົາ ບໍ່ເປັນຫຍັງ ມັນບໍ່ໄດ້ເຕັມເດ້ ກໍພຽງມັນຍັງຢູ່ໃນນີ້ເນາະ ບໍ່ໃຫ້ມັນຖ້ວມເດັກເດີພໍ່ເດີ. ຮະ? ຄືຊິບໍ່ໃຫ້ມັນຖ້ວມເດັກ ຄືຊິປະມານນີ້ແຫຼະເນາະ. ນະ ປະມານນີ້ເດີ. ເອົາ ສຽບໃຫ້ລູກ ເປັນບໍ່? ມາດີລູກ. ເບິ່ງເດີ ບັດນີ້ເດີ ກ່ອນພີ່ນ້ອງ ນີ້ເດ້. ຄືຊິບໍ່ຕົວນີ້ ຄືຊິໄດ້ ຕັ້ງແຕ່ເພິ່ນເອົາມາພີ້ເດ້ພີ່ນ້ອງ. ໂອ້ ມັນຕິດເນາະພີ່ນ້ອງ. ຈູບເຈົ້າ. ຈູບ ຈູບ ແບບສະໄຕຈູບເນາະ ແມ່ເດັກນີ້ເນາະ. ແມ່ເດັກຈູບເນາະ. ເຮັດໄດ້ ເບິ່ງກ່ອນເດີ ດຽວຊິຈັບກ້ອງໃຫ້ກັບພໍ່ແມ່ພີ່ນ້ອງເບິ່ງ. ແມ່ນບໍ່? ອັນນີ້ນະ ເຮັດໄດ້ພີ່ນ້ອງ ຫຼືວ່າມັນ ມັນຮ້ອນນີ້ ມັນຮ້ອນບໍ່? ມັນຮ້ອນ ມັນຊິ ເຮົາບໍ່ໄດ້ກົດຫຍັງບໍ່ນີ້? ຊິອອກສີຫຍັງ? ບໍ່ເທົ່ານີ້ບໍ່? ຄືຊິໄດ້ແລ້ວວ່າເນາະ ເຮົາບໍ່ກົດຫຍັງແລ້ວວ່າບັດນີ້ເນາະ. ບໍ່ມີນະ. ບໍ່ມີບໍ່? ນີ້ແຫຼະ. ອັນນີ້ນະ ມັນຊິຮ້ອນ ຮ້ອນໃນໂຕ ແລ້ວເກັບຄວາມຮ້ອນໄວ້ເລີຍເລີຍພໍ່. ພໍ່ບໍ່ໄດ້ເອົາໃສ່ໄຮ່ໃສ່ນັ້ນເດີ ກະຕິກ ບີບກິນນີ້ໂລດ. ແມ່ນໆ ຄືຊິເກັບໄວ້ໃນໂຕ ແຕ່ພໍ່ນະ ມີແຕ່ຢາກໄຮ່ໃສ່ໂຕນັ້ນແມ່ນບໍ່? ກະຕິກເກັບນ້ຳຮ້ອນໄວ້ຕ່າງຫາກແມ່ນບໍ່? ບໍ່ໄດ້ມີຫຍັງກົດດອກ ບໍ່ມີບໍ່? ບໍ່. ບໍ່ມີ ບໍ່ມີເນາະ. ໂອ້ ເນາະ ພໍ່ພີ່ນ້ອງ ກໍກາບຂອບບຸນຂອບຄຸນເດີເນາະ ຜູ້ໃຫຍ່ ທາງບໍ່ແສນເພິ່ນພຸ້ນແຫຼະ ເພິ່ນຝາກມາເປັນຂອງຂວັນໃຫ້ບໍ່ຈິດຕັ້ງແຕ່ກ່ອນດຳນາພຸ້ນແຫຼະພີ່ນ້ອງເອີຍ. ກໍມາໃຊ້ງານເນາະ. ຄັນວ່າມັນຮ້ອນ ເຈົ້າວ່າຕົວນີ້ບໍ່ຈັກ. ແມ່ນບໍ່? ໂອ້ ນີ້ນະ ມັນຄືກັນກັບຕົວນີ້ ຄືໝໍ້ຫຸງເຂົ້າກໍສະໄຕດຽວກັນແມ່ນບໍ່? ເອີ ແມ່ນ. ຄັນມັນຮ້ອນ ມັນຍັງບໍ່ຮ້ອນ. ມັນຮ້ອນ ເຈົ້າວ່າມັນຊິເປັນສິວບໍ່ ຫຼືຈັ່ງໃດ? ເອີ ລອງເບິ່ງບໍ່? ຕ້ອງເບິ່ງແມ່ນບໍ່? ແລ້ວກໍບີບນຳນີ້ເດີ ເວລາບີບນະ. ນີ້ເດ້ ນີ້ເດ້. ແລ້ວເຮົາຊິກິນນ້ຳບໍ່? ແມ່ນ ແລ້ວກໍໂຕ່ງເດ້ນີ້ ຢ່າລືມນ້ຳ. ຮະ? ມັນຈອກໂລດ. ບໍ່ຕ້ອງກົ້ມເດີ ກົ້ມລົງຊື່ ແລ້ວຈັ່ງວ່າກົ້ມລົງຊື່. ກົ້ມລົງແລ້ວກໍເອົາຈອກມາຈົ່ງ ຈົ່ງໃສ່ນີ້. ລອງເບິ່ງບໍ່ບາດນີ້ ຊິເຮັດຫຍັງ? ຊິຕົ້ມນ້ຳກິນກັບຫຍັງ? ກາເຟແລ້ວ. ກິນແລ້ວເຂົ້າຈັ່ງກິນກາເຟນະ. ຮະ? ເອົ້າ ບໍ່ທັນກິນເຂົ້າຊິກິນກາເຟ. ເອົາ ເຈົ້າ ມັນຊິເປັນສີຫຍັງ? ກໍຊິເປັນສີຫຍັງແມ່ນບໍ່? ອັນນີ້ຄືສຽບໄຟປຶບ ແລ້ວກໍມີອັນໄຟຮຸ່ງປັບໂລດເດ້ພີ່ນ້ອງ. ມີໂລດ. ລອງເບິ່ງເນາະວ່າມັນຊິເປັນຈັ່ງໃດ. ທາງບໍ່ຈິດເອງບອກຕົງໆເລີຍພີ່ນ້ອງ ບໍ່ເຄີຍໃຊ້ ເພາະວ່າໜຶ່ງມາໝໍ້ຫຸງເຂົ້າແມ່ນບໍ່ພໍ່? ໝໍ້ຫຸງເຂົ້າກໍບໍ່ເຄີຍໃຊ້ ໝໍ້ຕົ້ມນ້ຳຮ້ອນກໍບໍ່ເຄີຍໃຊ້ພີ່ນ້ອງເອີຍ. ຄືຊິແນວນີ້ແຫຼະ ສາພໍ່ກໍກວ່າ ເບິ່ງເລີຍ ສັງເກດ ນັ່ງຊອມເບິ່ງ ຄືບໍ່ມີສຽງເດ? ມັນກໍມີແລ້ວ. ແມ່ນບໍ່? ແບບນີ້ແຫຼະວະ. ແບບນີ້ແມ່ນບໍ່? ເອົາ ນັ່ງໄປກ່ອນເດີພີ່ນ້ອງເດີ. ຈະເປີດໃຊ້ຊະ? ນັ່ງໄປກ່ອນເນາະ. ອັນນີ້ເດ້ຊະ? ອັນນີ້ບໍ່? ເອົາ ບ່ອນເປີດເບິ່ງນ້ຳເດ້ນີ້ ບ່ອນເຮົາຊິໃຫ້ນ້ຳເດ້ ໃຫ້ເຈົ້າກົດຊີ້ໄດ້ນີ້ ກົດຊີ້ມັນກໍຍິນຂຶ້ນຊີ້ເດ້. ແລ້ວເຈົ້າຊິເປີດເດ້ ເຈົ້າເປີດເບິ່ງດູ. ນີ້. ກົດລົງ ກົດເອົາ ບໍ່ແມ່ນຍິນ ກົດເອົາ. ກົດຊິ. ແລ້ວເຈົ້າກໍເຮັດຊີ້ນີ້ ຍິນຂຶ້ນບັດນີ້. ເຈົ້າເຮັດທີ່ໃດ? ເອົາ ມືເຈົ້າເຮັດຊີ້ເດ້ ຊີ້ ຊີ້ເດ້ ຊີ້ເດ້. ຍິນຂຶ້ນເລີຍ ຍິນຂຶ້ນ. ມັນເຮັດຫຍັງ? ດຶງຂຶ້ນເດ້ບັດນີ້ ສະໄຕດຶງຂຶ້ນ. ແມ່ນ. ເອົ້າ ເປີດບໍ່ເປັນບໍ່ນີ້? ນັ້ນແຫຼະ ນັ້ນແຫຼະ. ດຶງໄວ້ໃຫ້ຂາດ. ເບິ່ງລູກຊິເດ້ ຫັ້ນ ຂາດໄດ້ໃດ? ອັນໄຂເນາະ. ອັນໄຂ. ເອີ. ເບິ່ງດູຫາ ນ້ຳຍັງບໍ່ທັນຮ້ອນບໍ່ນີ້? ຍັງເລີຍພີ່ນ້ອງ ຍັງບໍ່ທັນຮ້ອນ. ໂອ້ ຍັງສຽບໄຟຢູ່ ກໍພາກັນເປີດເບິ່ງເນາະ. ແນວນັ້ນໄດ໋ເຮີ້ຍ. ອັນນີ້ຄົມກິນນ້ຳເນາະ. ແມ່ນໆ ພຽງແຕ່ວ່າບໍ່ໃຫ້ມັນຮ້ອນແລ້ວ ບໍ່ແມ່ນວ່າເປີດຊີ້ແລ້ວກໍຍິນເດ້ ບໍ່ແມ່ນຍິນເດີ. ມີແຕ່ບີບກິນເດີ. ບໍ່ແມ່ນສະໄຕຍິນເດີນີ້ເດີ. ລອງກ່ອນ ລອງກ່ອນພີ່ນ້ອງ ກໍເຫິງເດ້ນີ້ເນາະ ແຕ່ມັນຊິເກັບຢູ່ໃນຕົວມັນເນາະ. ອຸ່ນບໍ່? ກໍບໍ່ອຸ່ນ ອຸ່ນແຫຼະ. ແມ່ນໆ ກໍບໍ່ອຸ່ນພີ່ນ້ອງ. ເອົາ ເປັນໄອບໍ່ນີ້ນະ? ເອົາ ເບິ່ງເດ້ ຮັກສາສຸຂະພາບ. ມາເບິ່ງກ່ອນພີ່ນ້ອງເອີຍ ເບິ່ງກ່ອນ ເປັນຈັ່ງໃດລົດຖີບນະ ຂີ່ໄດ້ຢູ່ບໍ່? ຮະ? ລົດຖີບນະຂີ່ໄດ້ຢູ່ບໍ່? ອັນນີ້ ແມ່ນ ລົດຖີບ ລົດຖີບ ນີ້ນະ ແມ່ນ ເປັນຫຍັງ? ໄດ້ຢູ່ແມ່ນບໍ່? ໄດ້ເນາະ. ເອົາ ດຽວວ່າມັນຮ້ອນ ດຽວຊິພາພໍ່ແມ່ພີ່ນ້ອງ ຫຼືວ່າຊິໃຫ້ສະເພາະເພິ່ນເປີດເບິ່ງພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ຕອນນີ້ກະພຸ້ນ ໂອ້ຍເນາະ ກີ່ພີ່ນ້ອງເອີຍເນາະ ເຮັດກີ່ຕາມຮູບຫັ້ນນະ. ເບິ່ງກ່ອນ ນີ້ເດ້ ນີ້ເດ້ ພໍ່ພີ່ນ້ອງ. ເອົ້າ ກໍຄືຊິປະມານນີ້ເນາະ ພໍ່ພີ່ນ້ອງ. ທາງບໍ່ຈິດເອງກໍໄດ້ຖ່າຍເນາະ ບັນຍາກາດໃຫ້ກັບພໍ່ແມ່ພີ່ນ້ອງເບິ່ງ. ກໍຄືເລື່ອງດິນນີ້ເປັນຈັ່ງໃດກໍພໍ່? ຮະ? ແລ້ວບໍ່ມື້ນີ້? ຖົມບໍ່? ຍັງໜ້ອຍດຽວໜຶ່ງເນາະ. ແລ້ວຢູ່ ຍັງໜ້ອຍດຽວໜຶ່ງເນາະ. ໂອ້ ດີໃຈບໍ່? ເອີ ຖົມແລ້ວ ແລ້ວກໍຊິຫາຢາຍໄປນະ. ແມ່ນບໍ່? ເອີ ອັນນີ້ໃສ່ເດ້ ມັນຕ່ຳເລີຍ. ເອີ ມັນຕ່ຳເນາະ ຍັງຊິໄດ້ຢາຍຢູ່ ເປັນຫ້ອມລົງ ເປັນຫ້ອມລົງເນາະ. ເອີ ຍັງຊິໄດ້ຢາຍຢູ່ພີ່ນ້ອງເອີຍເນາະ. ຍັງຊິໄດ້ຢາຍໃສ່ຢູ່ເດີພີ່ນ້ອງເດີເນາະ. ເອົ້າ ກໍຄືຊິປະມານນີ້ເນາະ ພໍ່ພີ່ນ້ອງເນາະ. ກາບຂອບບຸນຂອບຄຸນເດີເນາະ ທາງອ້າຍຮັກເນາະ ພໍ່ພີ່ນ້ອງ ທີ່ວ່າໄດ້ຝາກເງິນມາເນາະ ໃຫ້ທາງບໍ່ຈິດເອງເນາະ ພໍ່ພີ່ນ້ອງ ຊື້ດິນມາຖົມ. ເອົ້າ ກໍຄືຊິປະມານນີ້ເນາະ ພໍ່ພີ່ນ້ອງ. ເລື່ອງອັນນ່າ ນ້ຳນະ ດຽວຊິໃຫ້ແຕ່ພໍ່ເພິ່ນໄປເບິ່ງເອງເນາະ. ບັດນີ້ທາງບໍ່ຈິດເອງກໍຊິໄດ້ຂໍຕົວຈົບຄລິບເດ້ພີ່ນ້ອງເອີຍ ເນື່ອງຈາກວ່າມັນກະເຫິງແລ້ວເນາະ ມັນກະດົນພໍສົມຄວນແລ້ວພີ່ນ້ອງເອີຍ. ມີແຕ່ວ່າຊິເຮັດວຽກເນາະ ຊິເຮັດວຽກຊ່ອຍສະພໍ່ ແລ້ວກະຊິຖົມດິນເນາະ ພໍ່ພີ່ນ້ອງ. ໂດຍເນາະ ມີແຕ່ວ່າດຽວຊິຂົນໃສ່ລໍ້ກ່ອນພີ່ນ້ອງເອີຍ ຂົນໃສ່ລໍ້ມາຖອກໃສ່ນີ້ກ່ອນເນາະ ເພາະວ່າກ່ອນຊິໄປເຮັດວຽກນີ້ພີ່ນ້ອງ ຍັງຊິໄປເຮັດວຽກຄືເກົ່າຢູ່ເດີພີ່ນ້ອງເດີເນາະ. ໄປຊະເນາະພໍ່ພີ່ນ້ອງ ກໍສຳລັບຄລິບນີ້ເນາະພໍ່ພີ່ນ້ອງ ທາງບໍ່ຈິດເອງກໍຄືຊິໄດ້ຂໍຕົວຈົບຄລິບ. ດຽວຊິໃຫ້ທາງອັນນ່າ ຖ້າພໍ່ເພິ່ນເນາະ ມາຂອບບຸນຂອບຄຸນທາງເອື້ອຍກັບອ້າຍກ່ອນພີ່ນ້ອງເອີຍ ອວຍໄຊອວຍພອນໃຫ້ກັບລູກກັບຫຼານກ່ອນເນາະ. ປີໃໝ່ນີ້ເນາະພໍ່ພີ່ນ້ອງ ຊິໃຫ້ທາງຜູ້ເຖົ້າຜູ້ແກ່ເພິ່ນເນາະ ອວຍໄຊອວຍພອນໃຫ້ກັບລູກເຕົ້າເນາະພໍ່ພີ່ນ້ອງ ລູກຫຼານເບິດສູ່ຜູ້ສູ່ຄົນນີ້ແຫຼະ ທີ່ວ່າຕິດຕາມຊົມ ແລ້ວກະເອື້ອຍຮັກກັບອ້າຍຮັກນຳເນາະພໍ່ພີ່ນ້ອງ. ເບິ່ງໆ ລາວຊິເອົາງົວໄປຜູກແລ້ວເບິ່ງນີ້ເນາະ. ໂດຍເນາະພໍ່ພີ່ນ້ອງ ເດ້ພໍ່ ເຮັດຫຍັງນະ? ຮະ? ຊິເອົາງົວໄປຜູກບໍ່? ບໍ່. ໂອ້ ຍັງງົວໂຕດຽວພີ່ນ້ອງ ບໍ່ຈິດເອງກໍໄດ້ເນາະ. ນີ້ຈະເປັນງົວຂອງບໍ່ຈິດເອງເນາະພໍ່ພີ່ນ້ອງ ທີ່ວ່າລ້ຽງໄວ້ເນາະ. ຍັງຊິຂາຍຢູ່ເດ້ພີ່ນ້ອງ ຍັງຊິຂາຍຢູ່ເນາະ ໃຫ້ມັນໃຫຍ່ກວ່ານີ້ກ່ອນເນາະພໍ່ເນາະ. ໂອເຄເດ້ພໍ່ ດຽວຊິຈົບຄລິບແລ້ວໄດ໋ບັດນີ້ໄດ໋. ເອົາ ນີ້ໆ ປະກ່ອນ ປະກ່ອນ. ໃຫ້ພໍ່ນີ້ຂອບບຸນຂອບຄຸນທັງອ້າຍຮັກກັບເອື້ອຍຮັກແດ່ເນາະ ອວຍໄຊອວຍພອນ. ແລະ ພໍ່ຢາກຂອບບຸນຂອບຄຸນ ໂດຍ ລູກຮັກນີ້ແຫຼະ ທີ່ໄດ້ມາຊ່ວຍເຫຼືອພໍ່ນີ້ແຫຼະ. ໂດຍ ໂດຍ ໄດ້ເອົາດິນມາວານນີ້. ໂດຍ ສາມຫຼັງລົດ ສາມຫຼັງລົດບໍ່? ເອີ ລົດຫຼັງເທົ່າໃດ? ຫຼັງໜຶ່ງ 400 200,000. ເອີ 200,000 ຄັນເງິນກີບເຮົານະ. ໂອ້ ເງິນບາດແມ່ນ 400. ເອີ ບາດນີ້ນັ້ນ ຂໍໃຫ້ລູກຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີເດີ ເຮັດງານອັນໃດກໍໃຫ້ຈະເລີນກ້າວໜ້າໄປຕໍ່ໄປເດີ. ໂດຍ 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 ຢູ່ດີມີແຮງເດີລູກເອີຍ. ສາທຸ ເອົາ ໃຫ້ກັບບັນດາລູກຫຼານເບິດສູ່ຜູ້ສູ່ຄົນເນາະ. ເອີ ລູກຫຼານເບິດສູ່ຜູ້ສູ່ຄົນ ທີ່ໄດ້ມາເບິ່ງມາຊົມ. ໂດຍ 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 ເອົ້າ ກໍຄືຊິປະມານນີ້ພີ່ນ້ອງເອີຍ. ເອົ້າ ພໍ່ ສະບາຍດີລູກ ສະບາຍດີຫຼານແດ່. ສະບາຍດີ ສະບາຍດີ ສະບາຍດີເນາະພໍ່ພີ່ນ້ອງ. ເອົ້າ ກໍຄືຊິປະມານນີ້ເດີເນາະພໍ່ພີ່ນ້ອງເນາະ. ທາງບໍ່ຈິດເອງກໍຊິໄດ້ຂໍຕົວຈົບຄລິບເດີພີ່ນ້ອງເອີຍ ບັດນີ້ເນາະພໍ່ພີ່ນ້ອງ. ຕອນນີ້ທາງບໍ່ຈິດເອງກໍຢູ່ຫ້ອງເນາະ ຢູ່ຫ້ອງຂອງບໍ່ຈິດເອງນີ້ແຫຼະ ນີ້ເດ້ພີ່ນ້ອງ ແຕ່ກໍຍັງບໍ່ທັນແລ້ວເນາະ. ມີແຕ່ວ່າສຳລັບຄລິບນີ້ເນາະພໍ່ພີ່ນ້ອງ ທາງບໍ່ຈິດເອງກໍຄືຊິໄດ້ຂໍຕົວຈົບຄລິບເນາະ. ກະທາງບໍ່ຈິດເອງກໍກາບຂອບຄຸນຂອບຄຸນເອື້ອຍຮັກກັບອ້າຍຮັກພີ່ນ້ອງເອີຍ ທີ່ວ່າໄດ້ຝາກເງິນຝາກຄຳເນາະ ມາໃຫ້ທາງບໍ່ຈິດເອງເນາະພໍ່ພີ່ນ້ອງ ເຮັດເຮືອນເຮັດຊານເນາະ. ພໍ່ແມ່ພີ່ນ້ອງຫຼາຍໆທ່ານກໍຄືຊິຮູ້ພີ່ນ້ອງເອີຍ ວ່າເຮືອນຫຼັງນີ້ເນາະ ຄວາມເປັນໄປເປັນມາເປັນຈັ່ງໃດພີ່ນ້ອງເອີຍ. ກະທາງບໍ່ຈິດເອງກໍຄິດເຫັນບຸນຄຸນເນາະ ທີ່ວ່າຜູ້ໃຫຍ່ພີ່ນ້ອງເອີຍ ທີ່ວ່າເຄີຍຊ່ວຍເຫຼືອທາງບໍ່ຈິດມາ ຕັ້ງແຕ່ຕອນຍຸກ ແລ້ວກະຢູ່ທາງເທິງ ແລ້ວກະທາງໃຕ້ລ່າງ ຫຼືວ່າພາຍໃນປີນີ້ແຫຼະພີ່ນ້ອງເອີຍ ລ່າສຸດເນາະ ກໍຈະມີທາງ ອ້າຍຮັກກັບເອື້ອຍຮັກເນາະ ທາງບ່າວຈິດເອງກໍຊິຂໍຂອບບຸນຂອບຄຸນເນາະ ຜູ້ໃຫຍ່ທຸກໆທ່ານທີ່ວ່າຊ່ວຍເຫຼືອບ່າວຈິດໃນການເຮັດເຮືອນເຮັດຊານ ແລະກໍກາບຂອບບຸນຂອບຄຸນເອື້ອຍຮັກກັບອ້າຍຮັກເດີເນາະ ທີ່ວ່າຊ່ວຍເຫຼືອບ່າວຈິດຈົນໄດ້ຂະໜາດນີ້ພີ່ນ້ອງເອີຍ. ຈັ່ງໃດຈັ່ງໃດກໍຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ວຽກການງານອີ່ຫຍັງອີ່ຫຍັງທີ່ວ່າເຮັດຢູ່ ກໍຂໍໃຫ້ລາບລື່ນໄປດ້ວຍດີ ຂໍໃຫ້ມີຄົນຮັກຄົນແພງ ຂໍໃຫ້ຫົວໜ້າຮັກຫົວໜ້າຫອມເດີເນາະ ແລ້ວກະເງິນຄຳກຳແກ້ວເນາະ ໃຫ້ມາສ່ຳນີ້ພີ່ນ້ອງເອີຍ ຂໍໃຫ້ກັບຄືນໄປຫາຜູ້ໃຫຍ່ເພິ່ນເນາະ ແລ້ວກະເອື້ອຍກັບອ້າຍເພິ່ນຮ້ອຍເທົ່າພັນເທົ່າເດີເນາະ ສາທຸເນາະພໍ່ພີ່ນ້ອງ. ໂອເຄເນາະພໍ່ພີ່ນ້ອງ ສຳລັບຄລິບນີ້ກະ ບ່າວຈິດກາບຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈເນາະພໍ່ພີ່ນ້ອງເນາະ ຂໍໃຫ້ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຢູ່ດີມີແຮງເດີເນາະ. ສຳລັບຄລິບນີ້ເນາະພໍ່ພີ່ນ້ອງ ທາງບ່າວຈິດເອງຂໍກ່າວຄຳວ່າສະບາຍດີເນາະ ຂອບຄຸນຂອບຄຸນທຸກສິ່ງທຸກຢ່າງທີ່ວ່າຊ່ວຍເຫຼືອບ່າວຈິດ ຜູ້ໃຫຍ່ທຸກໆທ່ານທີ່ວ່າຊ່ວຍເຫຼືອບ່າວຈິດເດີເນາະ. ສະບາຍດີ ສະບາຍດີ ໂດຍໆ.